ເມຍຂ້ອຍບໍ່ຄືເມຍຄົນອື່ນ, ເວລາເວົ້າຫຍັງອອກມາ ມັກຕັດຄຳເວົ້າເຮົາທຸກຄຳ. ຮູ້ບໍ່ວ່າສິ່ງເນີ້ຍເປັນບັນຫາທີ່ເຮັດໃຫ້ເລີກກັນໄດ້ນະເຈົ້າ. ການຕັດຄຳກັນ, ການທີ່ແບບບໍ່ໃຫ້ກຽດກັນໃນເລື່ອງຄວາມຄິດວ່າຊີ້ຊະ, ເລີກກັນໄດ້. ຈະເລົ່າໃຫ້ຟັງ, ມີນ້ອງຊາຍຂອງສາມີຂອງຕຸກຕາ ຄົບກັນ 9 ປີ ເປັນຈັ່ງຊີ້ແຫຼະ, ຜົວກໍມັກຕັດຄຳເມຍ, ເມຍກໍມັກຕັດຄຳຜົວ. ສຸດທ້າຍຄູ່ນີ້ຢູ່ນຳກັນ 9 ປີບໍ່ລອດເຈົ້າ, ໄດ້ປະໄດ້ຮ້າງກັນ ຍ້ອນຈັ່ງຊີ້ແຫຼະ. ເວລາທີ່ເຮົາເປັນເອື້ອຍນີ້ນະ, ເຮົາເປັນເອື້ອຍນະ, ເຮົາຮູ້ເລີຍ, ເຮົາຟັງຮູ້ເລີຍ. ເວລາທີ່ໄປຊຸມແຊວກັນຫັ້ນນະ, ເຫັນເລີຍ ເມຍເວົ້າຫຍັງອອກມາຂັດລະ, ຂັດເມຍ. ເຂົາຮ້ອງວ່າຊັອດຟີລອະ, ມັກຊັອດຟີລເມຍນະ. ເນຍ ພໍຜົວເວົ້າຫຍັງອອກມາ ຊັອດຟີລຜົວຊີ້ນະ. ອັນເນີ້ຍບໍ່ໄດ້ພວກເຮົາ. ມັນຄືການທີ່ເຮົາຕ້ອງໃຫ້ກຽດເຊິ່ງກັນແລະກັນ. ອັນນີ້ຄືຜົວເວົ້າມາ, ຊຶ່ງຄູບໍ່ຮູ້ໃນມຸມຂອງເມຍ. ເມຍອາດຈະມີມຸມຂອງເມຍນະ, ຜົວອາດຈະມີມຸມຂອງຜົວ, ແຕ່ບໍ່ວ່າຈະມຸມຂອງໃຜຂອງມັນ, ແຕ່ເຮົາຕ້ອງມາຈູນກັນ. ຊັ້ນເຮົາອາດຈະເປັນຜົວປະເມຍຮ້າງກໍໄດ້. ວິທີນະ, ສຳລັບຂອງຄູນະ, ຖ້າວ່າຄວາມຄິດມັນບໍ່ຄືກັນ, ເວົ້າມາແລ້ວເຮົາຄິດແບບໜຶ່ງ, ແຕ່ຜົວເນີ້ຍເວົ້າແບບນີ້, ເຮົາອາດຈະຕັ້ງເປັນຄຳຖາມ. ຢ່າງເຊັ່ນ ເວລາທີ່ຜົວເວົ້າວ່າ ຂ້ອຍບໍ່ມັກ, ຂ້ອຍບໍ່ເອົາ, ເຮັດຈັ່ງຊີ້ບໍ່ໄດ້ດອກ. ເຮົາຕ້ອງຖາມ, ຖາມໄປ, ຍ້ອນຫຍັງເຈົ້າຈຶ່ງຄິດຈັ່ງຊີ້ວ່າບໍ່ໄດ້? ຫຼືວ່າເຈົ້າມີຄວາມເຫັນອັນໃດ? ຫຼືວ່າເຈົ້າເຄີຍມີປະສົບການໃດມາກ່ອນບໍ່ ຈຶ່ງເຮັດໃຫ້ບໍ່ມັກສິ່ງນີ້? ອີ່ຫຍັງຊີ້ນະ. ເຮົາຕ້ອງຖາມ, ຖາມແລ້ວເຮົາຈະເລີ່ມເຫັນວ່າ ອໍ ເຂົາຄິດຈັ່ງຊີ້ຈັ່ງຊີ້, ແລ້ວເຮົາຄ່ອຍເລີ່ມອະທິບາຍ. ມັນຈະຕ້ອງເລີ່ມຈາກຕົງນີ້ເຈົ້າ. ຖ້າບໍ່ປ່ຽນແປງໃນເລື່ອງການມັກຊັອດຟີລກັນ ຫຼືວ່າບໍ່ພະຍາຍາມທີ່ຈະກັດລີ້ນ, ຄູໃຊ້ຄຳວ່າກັດລີ້ນນະ. ຖ້າວ່າເຮົາສວນທຸກເລື່ອງ, ສວນທຸກຄັ້ງທີ່ຄວາມຄິດຂອງຜົວບໍ່ຖືກແລ້ວສວນເລີຍ, ຄວາມຄິດຂອງເມຍບໍ່ຖືກແລ້ວສວນເລີຍ, ຢູ່ນຳກັນບໍ່ໄດ້. ມັນຈະເໝືອນກັບນ້ຳມັນກັບໄຟນະເຈົ້າ, ເວລາເຈີກັນບຶບເລີຍ. ຈັ່ງຊັ້ນແຫຼະ. ແລ້ວມັນຈະເປັນການທົນ, ທົນ, ທົນ, ທົນ. ພໍທົນປຶບ, ສິ່ງທີ່ຕາມມາຄືຄວາມຮັກຈືດຈາງ. ຄວາມຮັກຈືດຈາງມັນເປັນລະເບີດເວລາລະ. ຖ້າແຕ່ມື້ໃດຕຸ້ມແລ້ວກໍເລີກກັນ, ປັນຊັບປັນສິນ, ປັນລູກປັນເຕົ້າລະບາດນີ້. ມັນເປັນຈັ່ງຊັ້ນ. ສະນັ້ນບໍ່ຢາກໃຫ້ສິ່ງນັ້ນເກີດຂຶ້ນ. ລອງມາເບິ່ງ, ຄິດເຖິງມື້ແລກທີ່ເຮົາຄົບກັບຜູ້ຍິງຄົນນີ້, ເຮົາຄົບກັບລາວຍ້ອນຫຍັງ? ຄິດເຖິງວ່າເຮົາຄົບກັບຜູ້ຊາຍຄົນນີ້ຍ້ອນຫຍັງ? ລອງຫວນຄວາມຫຼັງກັບຄືນມາເບິ່ງດູ ເພື່ອຈະເຮັດໃຫ້ເຮົາເນີ້ຍໃຫ້ກຽດກັນຫຼາຍຂຶ້ນເນາະ. ຫວັງວ່າຄລິບນີ້ຈະພໍເປັນປະໂຫຍດໃຫ້ກັບຄອບຄົວເດີເຈົ້າ. ສຳລັບຄລິບນີ້ ຄູຕຸກຕາລາໄປກ່ອນ, ແລ້ວເຈີກັນໃໝ່ໃນຄລິບໜ້າ. ສະບາຍດີ.